ສະບາຍດີພີ່ນ້ອງ ສະບາຍດີ. ມາວັນນີ້ມາຮອດເຮືອນແລ້ວພີ່ນ້ອງເອີຍ. ອ້າຍ ໜາວ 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 ຈັກພີ່ສັງພີ່ນ້ອງເອີຍ. ໜາວສ່ຳ ຊິວ່າໄດ້ສ່ຳໜ້າໜາວເລີຍ. ຂີ່ລົດມາພີ່ນ້ອງ ມື້ນີ້ກໍເຂົ້າມາເຮືອນ ມາແວ່ເບິ່ງເຮືອນແດ່ພີ່ນ້ອງ ແລ້ວກໍຊິມາເອົາລົດໃຫ້ໂອໂຕ້ແດ່ພີ່ນ້ອງ ແລ້ວກໍເອົາເຄື່ອງເຕ້ໆແດ່ພີ່ນ້ອງ. ເຕ້ກໍຈົນບໍ່ມີເວລາ ເພາະວ່າວຽກພີ່ນ້ອງ ມື້ໃດກໍ 6 ໂມງເນາະ ແລ້ວກໍງານໂອອີກ. ມາແວ່ເບິ່ງເຮືອນພີ່ນ້ອງ ແປກໆ ພີ່ນ້ອງ ມາຮອດເຮືອນກໍຄິດຮອດ ພາກັນເຮັດຢູ່ເຮັດກິນແຕ່ລະມື້. ມາມື້ນີ້ງຽບໆ ເຫງົາໆ ພີ່ນ້ອງ. ຢ່າ ພີ່ນ້ອງກໍສູ້ພີ່ນ້ອງເອີຍ ສູ້ໄປລະ. ແອກໍເມືອບ້ານພີ່ນ້ອງ ເພິ່ນວ່າເພິ່ນສອງສາມມື້ພຸ້ນລະ ເພິ່ນວ່າເພິ່ນມາ ຫຼືວ່າສີ່ຫ້າມື້ພຸ້ນລະ. ເຕ້ໆ ກໍຊິມາເອົາໂສ້ງເສື້ອພີ່ນ້ອງ ບໍ່ພໍພີ່ນ້ອງເອີຍ. ເຕ້ໆ ກໍໂສ້ງເສື້ອນຸ່ງເຮັດວຽກແຫຼະພີ່ນ້ອງ ແລ້ວກໍຊິເອົາລົດຜູກໃສ່ທາງຫຼັງເມືອໃຫ້ໂອໂຕ້ຂີ່ພີ່ນ້ອງເອີຍ. ບໍ່ໄດ້ແວ່ເຂົ້າເຮືອນພີ່ນ້ອງ ຢ້ານໂອໂຕ້ໄຫ້ນຳ. ເຂົ້າເຮືອນໄປພີ່ນ້ອງ ບັດນີ້ຄິດຮອດຢູ່. ເຮົາໄປເປັນປະມານສອງສາມທິດກະຄືວ່າໄປດົນພີ່ນ້ອງ ເພາະເຮົາເຄີຍຢູ່ເຮືອນຕະຫຼອດພີ່ນ້ອງ. ທາງພຸ້ນກໍນ້ອງເມກພຸ້ນກໍ ເອົາ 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 ວ່ານະ. ນ້ຳກໍຈົນແຫ້ງໝົດ ປ່ຽນ. ໄຄແຕ່ກົກໄມ້ກໍຍັງງາມຢູ່ພີ່ນ້ອງ. ເລາະມາກໍຈົນຄ່ຳພີ່ນ້ອງ ວ່າຊິມາແຕ່ເວັນກໍວ່າແຫຼະພີ່ນ້ອງ ວຽກເລີກຄ່ຳພີ່ນ້ອງ 6 ໂມງແລງ. ເຂົ້າກໍເຂົ້າເຊົ້າພີ່ນ້ອງເອີຍ ໝອດໄຟແມ່ນນຳພີ່ນ້ອງ. ເປີດຫຼາຍກໍບໍ່ມີປະໂຫຍດ ເປືອງໄຟພີ່ນ້ອງ. ເປັນແນວໃດເຮືອນຊານບ້ານຊ່ອງພີ່ນ້ອງ. ສະບາຍດີພີ່ນ້ອງ ສະບາຍດີ. ກ່ອນຊິກັບພີ່ນ້ອງ ນັ່ງຫຼິ້ນໃນເຮືອນກ່ອນ ຮອດເຮືອນຮອດຊານພີ່ນ້ອງ ໜາວ. ໄປຕອບ ກໍໄປຕອບເມັ້ນ MC ຢູ່ ເພິ່ນຖາມມາຫຼາຍເນາະ. ອໍ ໜາວ ຕອບ MC ໜາວພີ່ນ້ອງ. ນຸ່ງເສື້ອແລ້ວກໍຊິເອົາເຄື່ອງ ເກັບເຄື່ອງເກັບຂອງ ແລ້ວກໍເອົາລົດເມືອໃຫ້ໂອໂຕ້ພີ່ນ້ອງ. ນຸ່ງເສື້ອກໍໜາວກ່ອນ ບໍ່ໄຫວພີ່ນ້ອງ ໜາວ ໜາວອີ່ຫຼີ. ມາກໍນັ່ງຢູ່ເຮືອນກ່ອນພີ່ນ້ອງ ເມືອຄ່ຳມືດກໍຢ່າມັນ ກໍບໍ່ໄກດອກພີ່ນ້ອງ ປະມານ ອັນຫຍັງເຂົາເອີ້ນ 3 ກິໂລບໍ ທາງໄທເພິ່ນ. ທາງລາວ 3 ຫຼັກ 30 ຫຼັກພີ່ນ້ອງ. ນັ່ງຫຼິ້ນກ່ອນ ກ່ອນຊິກັບພີ່ນ້ອງ ອາກາດລົມ ສຽງລົມ. ກໍມີ FC ເມັ້ນມາຫຼາຍພີ່ນ້ອງ ເຕ້ໆ ກໍຍັງບໍ່ຕອບ ເພາະວ່າຊ່ວງນີ້ເຕ້ໆ ກໍເຮັດກັບວຽກພີ່ນ້ອງ ເຂົ້າເຊົ້າ ເຂົ້າກັບປະມານ 7 ໂມງ 7 ໂມງ 40 ເລີກກໍ 6 ໂມງແລງພີ່ນ້ອງ ເພື່ອມີໂອມີຫຍັງກໍ 7 ໂມງພີ່ນ້ອງ. ເຮັດທາງລາວນີ້ ຄັນວ່າມີເງິນສີແບບວ່າ ຫຍັງ ເງິນເດືອນສີສູງແດ່ ວຽກໜັກຂະໜາດພີ່ນ້ອງ ແຕ່ກໍເຮັດພີ່ນ້ອງ ສູ້ໄປແຫຼະພີ່ນ້ອງ. ຮ່າງກາຍເຮົາ ເຮົາລ້າຢູ່ ເຮົາເມື່ອຍຢູ່ ແຕ່ວ່າໃຈເຮົາຕ້ອງສູ້ພີ່ນ້ອງ ເພື່ອລູກຫັ້ນແຫຼະ. ແລ້ວກໍມີເມັ້ນມາຖາມເນາະ ເມັ້ນມາຖາມ ຄືບໍ່ໃຫ້ເມຍມາຢູ່ເຮືອນຢູ່ຊານ ແລ້ວເຈົ້າເຮັດວຽກ ລົມກັນພີ່ນ້ອງ ໂອ້ລົມແລ້ວ ລົມກັນຕົກ ເວົ້າກັນຕົກແຕກເລີຍພີ່ນ້ອງ. ແນວໃດກໍຢາກໄປເຮັດວຽກ ໄປຫາເງິນມາໃຊ້ໜີ້ໃຊ້ສິນແຫຼະ ຊ່ອຍໆກັນແຫຼະພີ່ນ້ອງເອີຍ. ເຂົາກໍ ເຕ້ໆ ກໍບອກຢູ່ວ່າ ເມືອເອົາລູກຊະ ປະໃຫ້ເຕ້ໆ ເຮັດພີ່ນ້ອງ ເຮັດກໍເຮັດຢູທູບນຳຫັ້ນແຫຼະ ເຕ້ໆ ກໍເຮັດຢູທູບນຳຫັ້ນນະ ເກັບຫ້າເກັບສິບຫັ້ນແຫຼະ ແລ້ວກໍ ແຕ່ກໍວ່າຢາກຫາເງິນໃຊ້ໜີ້ ແລ້ວຈັກກ່ອນຈັກໃດ ແລ້ວກໍຈັ່ງວ່າກັນອີກ. ເມື່ອຄືນກໍອອກເດີນທາງ ແລ້ວກໍໄຫ້ກັບລູກ ໄຫ້ ຄິດຮອດລູກວ່າພີ່ນ້ອງ ເຮັດແນວໃດພີ່ນ້ອງ ຊີວິດມັນກໍຕ້ອງສູ້ເດ້ພີ່ນ້ອງ ເຮັດໄດ້ຜິດພາດໄປແລ້ວ ເຮົາກໍຕ້ອງແກ້ພີ່ນ້ອງ ແກ້ໄປແຫຼະ ເຮັດດ້ວຍວິທີໃດກໍຢ່າມັນພີ່ນ້ອງ ແຕ່ວ່າກໍໃຫ້ມັນສຸດຈະລິດ ແບບຫາເງິນແຫຼະພີ່ນ້ອງ ເຕ້ໆ ກໍສູ້ແຕ່ລະມື້ພີ່ນ້ອງເອີຍ. ມາກໍເອົາລູກຂຶ້ນນອນ ເພາະເພິ່ນໂອໂຕ້ນີ້ ໂອໂຕ້ນີ້ແບບຕິດ ຄັນຊິວ່າກະຕິດມາຍາ ເລີ່ມຕິດຢາຕິດຫຍັງ ແຕ່ວ່າມາຮອດເຮືອນນີ້ ຕ້ອງເອົາຂ້ອຍຂຶ້ນໄປນອນວ່າ ໃຫ້ພາໄປເລາະ ເມື່ອຄືນກໍພາໄປເລາະຊື້ຂະໜົມ ຄືນ້ອງບອນກໍບໍ່ຮ່ວມໄດ້ ຢູ່ກັບພໍ່ເຖົ້າ ກໍພໍ່ເຖົ້າກໍເບິ່ງແລ້ວ ເພິ່ນກໍໃຫຍ່ແດ່ ເມືອບ້ານພີ່ນ້ອງ ປະມານ 3-4 ມື້ແຫຼະບໍ ກັບ ຫຼັງມາກະຮອດເຮືອນກະຄິດຮອດພີ່ນ້ອງ ແຕ່ລະມື້ກະມາເຮັດວຽກແລ້ວກະມາກິນເຂົ້າກິນນ້ຳກະນອນພີ່ນ້ອງ ເບິ່ງລູກ ເບິ່ງເຮືອນເບິ່ງຊານ ປູກຝັງແຫຼະພີ່ນ້ອງ. ແຕ່ວ່າແຫຼະພີ່ນ້ອງ ມັນເກີດໄປແລ້ວ ເຮົາກະຕ້ອງຫາວິທີແກ້ໄຂພີ່ນ້ອງ ແກ້ໄຂຫັ້ນແຫຼະ ແຕ່ກະສູ້ ເພື່ອລູກເພື່ອຫຍັງ ເພື່ອໂຕເຮົາເອງນີ້ແຫຼະ. ແມ່ນຜູ້ໃຫ້ກຳລັງໃຈກະຫຼາຍພີ່ນ້ອງ ຜູ້ບໍ່ເຂົ້າໃຈເຮົາກະປ່ອຍພີ່ນ້ອງ ເພິ່ນບໍ່ປ່ອຍວາງກະຢ່າເພິ່ນ ເຮົາກະເຮັດໜ້າທີ່ຂອງເຮົາດີທີ່ສຸດພີ່ນ້ອງເອີຍ ຄວາມເປັນພໍ່ເປັນຜົວແຫຼະພີ່ນ້ອງເອີຍ ສູ້ ເພິ່ນ ຄືເພິ່ນເວົ້າກະບໍ່ໄດ້ ບໍ່ເກັບມາໃສ່ໃຈພີ່ນ້ອງ ຜ່ານໆໄປ ຄືເຊີຍໆໄປແລ້ວກະແລ້ວ. ແຕ່ວ່າໂຕເພິ່ນທີ່ໃຫ້ກຳລັງໃຈກະຂອບອົກຂອບໃຈຫຼາຍໆ FC ຫຼາຍໆ ທີ່ແບບວ່າໂຕໃດບໍ່ດີ ໂຕໃດມັນບໍ່ເປັນຕາແມ່ນກະ ເພິ່ນກະຕັກເຕືອນມາ ຄືວ່າສູ້ໆ ເພິ່ນບອກ ແລ້ວກະເທື່ອ ຄືບອກມາແລ້ວ ຄືວ່າໃຫ້ເມຍເອົາລູກຢູ່ເຮືອນຫັ້ນນະພີ່ນ້ອງ. ແຕ່ວ່າເຮົາກະຢາກໃຊ້ໜີ້ໃຊ້ສິນນະພີ່ນ້ອງ ກັບເຮົາໃຊ້ໃນຄົວເຮືອນແຫຼະ ມັນກະບໍ່ພຽງພໍພີ່ນ້ອງ ມັນກະຕ້ອງໄດ້ສູ້ນີ້ແຫຼະພີ່ນ້ອງ. ເພາະເຮົາກະເຕະໆກະເຮັດວຽກພີ່ນ້ອງ ຢູ່ເຊໂນກະ ເມຍກະເຮັດຢູທູບ ມັນກະຍັງບໍ່ພຽງພໍຫັ້ນນະ ເຮົາກະເລີຍຫາວິທີແກ້ແຫຼະພີ່ນ້ອງ. ກະມີ FC ເພິ່ນເວົ້ານະ ເວົ້າຢູ່ນັ້ນແຫຼະ ຄືບໍ່ໄປຈັກເທື່ອ ໄປມັນກະຕ້ອງຫາວຽກພີ່ນ້ອງ ມັນໄດ້ຫາ ບໍ່ແມ່ນຫາງ່າຍຫາດາຍ ໄປບັດນີ້ມັນບໍ່ຄືທີ່ຄິດບັດນີ້ເນາະ ມັນກະບໍ່ເອົາຄືເກົ່າບັດນີ້. ນະພີ່ນ້ອງ ເພິ່ນວ່າກັບນະ ຊິເອົາລົດເມືອໃຫ້ອາໂຕ້ ເມືອໃຫ້ຍ່າເພິ່ນຫຼິ້ນໃນເຮືອນໃນຊານແຫຼະ. ຍ່າເພິ່ນກະໂທມາວ່າ ຢ່າລືມເອົາລົດລູກເດີ. ເຕະໆກະມາເກັບເຄື່ອງເກັບຂອງພີ່ນ້ອງ ເພາະຊົງເສື້ອນີ້ ຈັກຊິວ່າໃດ ມາຊິຊັກ ມື້ຄືນກະໜາວ ມື້ຄືນໜາວພີ່ນ້ອງ ກະເມື່ອຍວຽກແລ້ວກະນອນເລີຍ. ມີແຕ່ເຮົາເອົາເຄື່ອງເມືອສີຫຼາຍໆແຫຼະ ໂຕໃດເຮົານຸ່ງ ໂຕໃດເຮົານຸ່ງໃໝ່ເຮົາກະນຸ່ງ ໂຕໃດເຮົານຸ່ງ ເຮົາເປື້ອນເຮົາກະຊັກມ້ຽນນະພີ່ນ້ອງ ມັນຈັ່ງມີນຸ່ງ. ເພາະວ່າວຽກຂອງເຕະໆນີ້ພີ່ນ້ອງເອີຍ ເດືອນໜຶ່ງເນາະ ເດືອນໜຶ່ງ 31 ຫຼືວ່າ 30 ມື້ນີ້ ພັກຢູ່ສອງມື້ພີ່ນ້ອງ ບໍ່ໄດ້ມີພັກ ແຕ່ລະທິດບໍ່ມີມື້ພັກ. ວຽກຢູ່ທາງລາວພີ່ນ້ອງ ມັນຊິເປັນແບບນີ້ພີ່ນ້ອງເອີຍ ໄດ້ເງິນຢູ່ ແຕ່ໄດ້ເງິນແບບເງິນເດືອນເນາະ ກະປຽບທຽບກະ 5-6 ພັນພີ່ນ້ອງ ແຕ່ມັນໜັກ ຖືວ່າໜັກແລ້ວພີ່ນ້ອງ. ເພາະເວລາພັກຊິບໍ່ມີແຫຼະ ເຂົ້າໄວເລີກຊ້າບັດນີ້ ວຽກກະຫາຍາກພີ່ນ້ອງ. ໄປຫາບ່ອນອື່ນໄດ້ດອກພີ່ນ້ອງ ເດືອນໜຶ່ງ 2 ລ້ານ ມີແຕ່ 3,000 ຫຼື 2,000 ປາຍພີ່ນ້ອງ ແຕ່ອັນນີ້ມັນໄດ້ 5-6 ພັນ ແລ້ວກະເຮົາດຸແດ່ ເຮົາກະໂອແດ່ ແລ້ວກະເຮົາກະໄດ້ຢູ່ 5-6 ພັນພີ່ນ້ອງ. ໜາວພີ່ນ້ອງ ວ່າຊິມາແຕ່ຫົວຄ່ຳກ່ອນ ກະນີ້ແຫຼະພີ່ນ້ອງ ມາແຕ່ກະມັນກະຄ່ຳແຫຼະ ບໍ່ໄດ້ເຫັນຫຍັງແຫຼະພີ່ນ້ອງ. ໄປແຍງເບິ່ງໄກ່ແດ່ ແລ້ວກະເບິ່ງເຮືອນຂອງຊານແຫຼະພີ່ນ້ອງ ໂຕໃດອັນນັ້ນ. ຫວ່າງເພິ່ນໂທມາກະບໍ່ໄດ້ຮັບພີ່ນ້ອງ ເຮັດວຽກ ເດກະວຽກເຂົ້າກະບໍ່ໄດ້ພັກ ຕອນທ່ຽງກະເປັນການກິນເຂົ້າພີ່ນ້ອງ ບໍ່ໄດ້ມີຕອນພັກທ່ຽງເລີຍ ຈັກຊິວ່າແນວໃດພີ່ນ້ອງ. ເປັນການກິນ ເຈົ້າກິນ ເຈົ້າກິນເນາະ ຂ້ອຍໄປ ແບບນີ້ແຫຼະພີ່ນ້ອງ ວຽກມັນບໍ່ມີມື້ພັກ. ນະພີ່ນ້ອງ ຊິໄດ້ອອກໄດ້ເດີນທາງພີ່ນ້ອງ ໄກແດ່ພີ່ນ້ອງ ອາກາດມັນກະເຢັນແດ່ ກະຊິເມືອແວ່ອັນເຮືອນອ້ນແດ່ ພໍ່ເຖົ້າວັນແດ່ພີ່ນ້ອງ. ບາງທີກະແວ່ ບາງທີກະບໍ່ໄດ້ແວ່ພີ່ນ້ອງ ມັນເດິກແລ້ວພີ່ນ້ອງ ເຮົາກະຊິອັດປະຕູປະຕ່າງພີ່ນ້ອງ. ໝົດເທົ່ານີ້ແຫຼະພີ່ນ້ອງ ໂຕຊິເວົ້າພີ່ນ້ອງ ໂຕ FC ເພິ່ນເມັ້ນມາກະເພິ່ນຖາມ ໄຖ່ຖາມກະດີພີ່ນ້ອງ. ຜູ້ທີ່ບໍ່ເຂົ້າໃຈກະປ່ອຍຜ່ານ ເຕະໆກະເຊີຍໆພີ່ນ້ອງ. ພີ່ນ້ອງ ມັນກະຊິເດິກຊິດື່ນພີ່ນ້ອງ ຊິລາໄປກ່ອນພີ່ນ້ອງ ຊິມາຫາອໍໂຕ້ພຸ້ນແຫຼະພີ່ນ້ອງ. ເອົາພີ່ນ້ອງ ລາໄປກ່ອນພີ່ນ້ອງ ເມືອສະຫວັນພຸ້ນແຫຼະພີ່ນ້ອງ ພໍ້ກັນຢູ່ສະຫວັນຕໍ່ພີ່ນ້ອງ ລາໄປກ່ອນ.